ສະບາຍດີທ່ານຜູ້ຊົມທີ່ຮັກແພງທຸກທ່ານ, ຂ້າພະເຈົ້າ ພູສິນສຸພັນ ແກ້ວສະລາ ຂໍນຳທຸກໆທ່ານເຂົ້າສູ່ລາຍການກັນລະຍາທຳນຳຊີວິດ. ມື້ນີ້ພະອາຈານ ສຸລິນທອນ ຄອນລັດສະໝີ ຈະໄດ້ມາບັນຍາຍທຳໃນຫົວຂໍ້ເລື່ອງ ເຮັດຈັ່ງໃດຈຶ່ງຈະໄດ້ບຸນ, ເຊິ່ງຈະເປັນແນວໃດນັ້ນ ເຊີນທຸກທ່ານຮັບຊົມ ແລະ ຮັບຟັງໄດ້. ຂໍຈະເລີນພອນອອກຕົນຍາດໂຍມຢູ່ທາງບ້ານທາງຊ່ອງ. ໃນມື້ນີ້ພະອາຈານສຸລິນທອນ ຄອນລັດສະໝີ ລາຍການກັນລະຍານະທຳນຳຊີວິດ ຈະໄດ້ມາອະທິບາຍຫົວຂໍ້ທຳໃຫ້ແກ່ອອກຕົນຍາດໂຍມໄດ້ຮັບຮູ້ ແລະ ໄດ້ເຂົ້າໃຈ. ໃນສິ່ງທີ່ອາດຕະມາຊິໄດ້ມາອະທິບາຍໃນມື້ນີ້ເນາະ, ເຮັດອັນໃດເຮົາຈຶ່ງຊິໄດ້ບຸນເນາະ? ບຸນນີ້ມັນໂຕແບບໃດ? ເປັນຫຍັງເຮົາຈຶ່ງເອີ້ນວ່າບຸນເນາະ? ບຸນ ໂຕເຮົາວ່າບຸນ ບຸນນີ້ ບຸນມັນເປັນຊື່ຂອງຄວາມດີເນາະ. ຄຳວ່າບຸນ ບຸນເຮັດ ບຸນຕ້ອງເຮັດດ້ວຍຈິດດ້ວຍໃຈເນາະ, ບຸນຕ້ອງເກີດດ້ວຍຈິດດ້ວຍໃຈ. ເຮັດແລ້ວເກີດຄວາມສະບາຍໃຈ, ເຮັດແລ້ວບໍ່ເຮັດໃຫ້ຄົນອື່ນເດືອດຮ້ອນ, ບໍ່ເຮັດໃຫ້ຄົນອື່ນລຳບາກ, ອັນນັ້ນວ່າບຸນເນາະ. ສະນັ້ນໃນທາງພຸດທະສາສະໜານີ້ຈຶ່ງໄດ້ກ່າວວ່າບຸນນີ້ມີຫຼາຍຫຼັກ ຫຼາຍເສັ້ນທາງໃນການເຮັດບຸນ, ແຕ່ອາດຕະມານີ້ຈະໄດ້ອະທິບາຍພຽງສາມຢ່າງເທົ່ານັ້ນເນາະ, ຈະໄດ້ຍົກມາພຽງແຕ່ສາມຢ່າງເທົ່ານັ້ນ. ສະນັ້ນອັນທີໜຶ່ງເນາະ, ບຸນເກີດຈາກການທານ ຫຼືເອີ້ນໃນພາສາບາລີວ່າທານາໄມເນາະ, ບຸນສຳເລັດໂດຍການທານ. ການທານນີ້ຈະມີຫຼາຍຮູບແບບເນາະ. ໜຶ່ງ ຈະທານໃຫ້ຄົນມີສິນ, ສອງ ຈະແຈກຈ່າຍອາຫານໃຫ້ແກ່ຜູ້ທຸກຍາກ, ສາມ ຈະແຈກຈ່າຍອາຫານໃຫ້ແກ່ສັດເນາະ. ທັງຫຼາຍທັງມວນເຫຼົ່ານີ້ ໂດຍການເສຍສະຫຼະປັດຈຸປັດໄຈທີ່ຫາມາໄດ້ໂດຍເຫື່ອໂດຍແຮງຂອງຕົນເນາະ. ສອງ ບຸນເກີດຈາກການຮັກສາສິນເນາະ. ບຸນເກີດຈາກການຮັກສາສິນນີ້ ຄືການຮັກສາກາຍ, ວາຈາ ແລະກະໃຈ. ຮັກສາກາຍນີ້ ເຮົາຈະບໍ່ເອົາກາຍຂອງເຮົານັ້ນໄປບຽດບຽນ, ໄປຂ້າ, ໄປຂົ່ມຂູ່ເນາະ, ໄປນາບຂູ່ຄົນອື່ນ ໃຫ້ເກີດຄວາມເດືອດຮ້ອນ, ໃຫ້ເກີດຄວາມທຸກເນາະ. ສອງ ບຸນເກີດຈາກການຮັກສາວາຈາຂອງເຮົາເນາະ. ໜຶ່ງ ບໍ່ເອົາວາຈາຂອງເຮົານີ້ໄປດ່າ, ໄປເວົ້າ, ໄປວ່າຄົນອື່ນ. ສອງ ບໍ່ເອົາວາຈາຂອງເຮົານີ້ໄປເປັ່ງໃຫ້ບຸກຄົນອື່ນເສຍກຽດເສຍສັກສີຢູ່ໃນສັງຄົມ. ອັນທີສາມ ຄືບຸນສຳເລັດດ້ວຍການພາວະນາເນາະ. ອັນທີ່ສຳຄັນ ອັນທີສາມນີ້ເປັນສິ່ງທີ່ສຳຄັນໄດ໋ແມ່ອອກເນາະ. ບຸກຄົນໃດທີ່ບໍ່ມີການຮັກສາສິນ, ບຸກຄົນນັ້ນຈະບໍ່ສາມາດທີ່ຈະພາວະນາ ຫຼື ເຂົ້າໃຈທຳໃນຂັ້ນເລິກໄດ້. ເຂົາຈຶ່ງເວົ້າວ່າ ມະໂນທຳມາ ມະໂນມາຍາ ມະໂນເສດຖາ. ຄົນເຮົາມີໃຈເປັນໃຫຍ່, ມີໃຈເປັນໜຶ່ງ, ມີໃຈເປັນນາຍເນາະ. ສະນັ້ນ ການພາວະນານີ້ຈຶ່ງເປັນຈຸດສຳຄັນຂອງການເປັນມະນຸດເນາະ. ເພາະວ່າການພາວະນານີ້ຈະເຮັດໃຫ້ຈິດໃຈ, ສະພາວະຈິດໃຈຂອງເຮົານັ້ນມີຄວາມສົມດຸນ, ມີຄວາມເຍືອກເຢັນເນາະ, ມີຄວາມອ່ອນນຸ້ມ, ເຮັດໃຫ້ຈິດໃຈຂອງເຮົາມີຄວາມອ່ອນໂຍນ. ສະນັ້ນ ທຳສາມຢ່າງນີ້ຈຶ່ງເປັນເນື້ອນາບຸນ ຖ້າບຸກຄົນໃດຫາກປະຕິບັດໄດ້ຕາມອາດຕະມາເວົ້ານີ້. ອານິສົງແຫ່ງກອງບຸນ, ກອງສິນ, ກອງທຳ ຈະບັງເກີດແກ່ບຸກຄົນນັ້ນ, ໃນຄອບຄົວນັ້ນ, ໃນສັງຄົມນັ້ນ. ສຸດທ້າຍນີ້ ຂໍຝາກອວຍໄຊໃຫ້ພອນໃຫ້ອອກຕົນຍາດໂຍມຢູ່ທາງບ້ານທີ່ກຳລັງຕິດຕາມຮັບຊົມລາຍການກັນລະຍານະທຳນຳຊີວິດນີ້ ຈົ່ງມີແຕ່ຄວາມສຸກກາຍສຸກໃຈ. ມີຄຳສຸພາສິດຄຳໜຶ່ງວ່າເນາະ, ເຮົາ ເຮົາຈົ່ງເຮັດດ້ວຍໃຈ, ເຮົາຈົ່ງໄປດ້ວຍສັດທາ. ຂໍຈະເລີນ.